ເປັນຈັ່ງໃດແດ່ ໂດຍສະເພາະໂຕອົງມັງເຮົານີ້ແຫຼະ ຊິໄປຫານີ້ ມັນຊິເຫັນຢູ່ບໍ່? ສຳລັບອົງມັງເຮົານ້ອຍເນາະ ມື້ອື່ນນີ້ເນາະ ຄິດວ່າເຮົາຕາມເນາະ ວາງແຜນຮ່ວມກັບວິຊາການເຮົາ ແລະ ກັບທີມງານເມືອງເຮົາເນາະ. ເຈົ້າ. ຄິດວ່າມື້ນີ້ເຮົາຊິພັກຢູ່ເມືອງຊົນກ່ອນເນາະ ມື້ອື່ນເຮົາຊິເດີນທາງແຕ່ເຊົ້າ ປະມານ 5 ໂມງເຊົ້າ ໄປເຖິງບ້ານເປົ້າໝາຍເນາະ. ຄິດວ່າທາງບ້ານແມ່ນກະກຽມຖ້າເບິດແລ້ວເນາະ ທີ່ເຮົາ ເຮົາໄປຄືນນີ້ບໍ່ໄດ້ບໍ່? ໄດ້ໄປນອນຢູ່ພຸ້ນເອົາ. ໄປນອນຢູ່ນີ້ກໍໄດ້ເນາະ ໄປຄືນນີ້ກໍໄດ້ ມື້ນີ້ກໍໄດ້ນະ. ແຕ່ວ່ານ້ອງຄິດວ່າອ້າຍຄືຊິເມື່ອຍແລ້ວ ພັກຢູ່ນີ້ກ່ອນເນາະ. ບໍ່ເມື່ອຍ ໃຈມັນຢາກເບິ່ງ ຢາກເບິ່ງເນາະ. ໄປນອນພຸ້ນເລີຍດີກວ່າເນາະ. ໄປມື້ນີ້ກໍໄດ້. ແມ່ນແລ້ວ. ເຈົ້າ ໄປນອນພຸ້ນ. ຈຸດຫຼັກໆນະ ເຮົາຊິໄປເບິ່ງໂຕອົງມັງມີຈັກຈຸດ ມີຈັກໝູ່ບ້ານ? ມີສາມໝູ່ບ້ານເນາະ ທີ່ເຮົາເຮັດວຽກຮ່ວມ ທີ່ສາມາດເຫັນອົງມັງໄດ້ເນາະ ໃນສາມໝູ່ບ້ານນີ້. ມີສາມໝູ່ບ້ານ. ເຈົ້າ. ໄລຍະທາງຈາກເມືອງຊົນນະບູລີເຮົາໄປສາມໝູ່ບ້ານນີ້ຈັກຫຼັກປະມານ? ຈາກເມືອງຊົນນະບູລີປະມານ 17 ຫຼັກ. 17 ຫຼັກ. ແຕ່ເມືອງຫາເຂດອະນຸລັກເຮົາເນາະ. ການເດີນທາງເປັນຈັ່ງໃດ? ການເດີນທາງກໍຄ່ອນຂ້າງຍາກແດ່ເນາະ ມັນມີດິນຊາຍນະ. ອໍ ດິນຊາຍເນາະ ເປັນດິນຊາຍ ຄ່ອນຂ້າງຍາກ. ແລ້ວຂົງເຂດໃນການອະນຸລັກຮັກສາໂຕອົງມັງເຮົານີ້ ເນື້ອທີ່ປະມານເທົ່າໃດ? ເຂດອະນຸລັກອົງມັງເຮົານີ້ຈະມີເນື້ອທີ່ຢູ່ 93,000 ເຮັກຕາເນາະ ແລ້ວກໍມີ 36 ໝູ່ບ້ານທີ່ຢູ່ໃນເຂດອະນຸລັກອົງມັງຫັ້ນເນາະ. ແລະໃນເຂດອະນຸລັກອົງມັງເຮົາຍັງມີເຂດຫວງຫ້າມເດັດຂາດ ແລະເຂດຄຸ້ມຄອງນ້ຳໃຊ້ທີ່ໄດ້ຈັດສັນແບ່ງໃຫ້ຊາວບ້ານເນາະ. ເຈົ້າ. ໂຄງການເຮົານີ້ດຳເນີນການມາຈັກປີແລ້ວ? ໂຄງການອະນຸລັກອົງມັງແມ່ນເລີ່ມແຕ່ປີ 2002 ເນາະ ຄືຈາກ WCS ເນາະ ຈາກກອງອະນຸລັກສັດປ່າເນາະ. ເຈົ້າ. ທີ່ເພິ່ນໄດ້ເລີ່ມມາຈົນຮອດ 2006 ຫຼັງຈາກນັ້ນເພິ່ນສິ້ນສຸດ ທາງກອງທຶນອະນຸລັກທຳມະຊາດໂລກເຮົານີ້ໄດ້ສືບຕໍ່ເນາະ. ເຈົ້າ. ແຕ່ປີ 2006 ຈົນມາຮອດປັດຈຸບັນນີ້. ກິດຈະກຳຫຼັກໆເຮົາເຮັດກໍຄືມີການກວດກາລາດຕະເວນເນາະ ໂຄສະນາເຜີຍແຜ່ ແລະມີການຈັດສັນແບ່ງດິນແບ່ງປ່າເນາະ ມີການສົ່ງເສີມຊາວບ້ານເນາະ. ເຈົ້າ. ມີທຶນຈຳນວນໜຶ່ງທີ່ໄດ້ຊ່ວຍຊາວບ້ານສົ່ງເສີມ ຕົວຢ່າງວ່າສ້າງໂຮງຮ່ຳໂຮງຮຽນ ສ້າງໜອງນ້ຳໜອງສາ ຫຼືວ່າຊື້ລູກປາປ່ອຍໃຫ້ຊາວບ້ານໃນເຂດນັ້ນເນາະ. ເຈົ້າ. ປະມານ ເຈົ້າ. ຈຳນວນປະຊາກອນຂອງອົງມັງຄູ່ມື້ນີ້ ທ່ານຄິດວ່າມັນຢູ່ປະມານຈັກໂຕ? ອີງຕາມເຮົາສຳຫຼວດເນາະ. ເຈົ້າ. ຈາກການລາຍງານ ຈາກຄວາມເຫັນຈາກຊາວບ້ານ ແລະການຕິດຕາມກວດກາລາດຕະເວນ ປະມານຢູ່ 40 ຫາ 50 ໂຕເນາະ. 40 ຫາ 50 ໂຕ. ເຈົ້າ. ໂອ້. 40 ຫາ 50 ໂຕ. ໄປເບິ່ງນີ້ຍາກບໍ່? ສາມາດເຫັນໄດ້ງ່າຍອ້າຍ ເຮົາໄປເບິ່ງ. ບໍ່ຜິດຫວັງທີ່ໄປເທື່ອນີ້. ບໍ່ຜິດຫວັງ ສາມາດເຫັນໄດ້ເນາະ. ຢາກຈະຂໍຮຽນເຊີນທາງຄະນະກຳມະການ ແລະກະນາຍບ້ານ ພ້ອມທັງພໍ່ແມ່ພີ່ນ້ອງເນາະ ຊາວສະໜາມໄຊເບິດທຸກຄົນ ຢາກຂໍຂໍ້ມູນກ່ຽວກັບການທີ່ໄປຊອກຫາໂຕມັງ ໂຕອົງມັງເຮົານີ້ແຫຼະວ່າ ຄວາມເປັນມາເປັນຈັ່ງໃດແດ່ ແລ້ວກະເຮົາມີການຄຸ້ມຄອງ ມີການອະນຸລັກຮັກສາ ແລ້ວກະໂດຍສະເພາະຊາວບ້ານເຮົາມີສ່ວນຮ່ວມຈັ່ງໃດແດ່ ເຈົ້າ. ແລະການອະນຸລັກອົງມັງນີ້ກະຄືເຮົາໄດ້ເວົ້າຜ່ານມາຫັ້ນແຫຼະ ບັນດາທ່ານຊິຮັບຮູ້ເນາະ ເພາະວ່າອົງມັງເປັນສັດທີ່ຫາຍາກ ໃກ້ຈະສູນພັນໃນລະດັບໂລກວ່າຊັ້ນຊະ. ໃນໂລກເຮົານີ້ກໍມີແຕ່ຢູ່ສອງປະເທດ ກຳປູເຈຍ ແລະກັບລາວນີ້ ທີ່ວ່າແດນມັນຕໍ່ກັນນີ້ ທີ່ຍັງຄົງເຫຼືອຢູ່ເນາະ. ດັ່ງນັ້ນ ວຽກງານອະນຸລັກນີ້ກໍບໍ່ໝາຍຄວາມວ່າຊິອະນຸລັກແຕ່ອົງມັງ ຕ້ອງອະນຸລັກຖິ່ນທີ່ຢູ່ອາໄສຂອງມັນ. ຄັນຊັ້ນຖິ່ນທີ່ຢູ່ອາໄສນີ້ກໍມີຈຳພວກນີ້ແຫຼະ ປ່າໄມ້ ຫຼືວ່າດິນປ່າໄມ້ນີ້ແຫຼະ. ການຊາວໄຮ່ຊາວນາເຮົາຕ້ອງມີຂອບເຂດຈຳກັດເນາະ ບໍ່ແມ່ນວ່າເຮົາຊິຊາວ ຢາກຊາວໝ່ອງໃດກໍຊາວແລ້ວ ບໍ່ແມ່ນ. ຄັນຊັ້ນແລ້ວບ່ອນໃດ ຕອນນີ້ຕໍ່ໄປນີ້ເຮົາຊິສັງເກດບ່ອນໃດມັນມັກຢູ່ ເຮົາຕ້ອງໄດ້ອະນຸລັກປະໃຫ້ມັນ ຢູ່ເນາະ. ຄືຕາມທີ່ເຮົາຂັບລົດເຂົ້າມາໃນໝູ່ບ້ານເຮົາ ເຮົາກໍເຫັນຫຼາຍໆຢ່າງ. ໜຶ່ງກໍຄືເລື່ອງຂອງການຕັດໄມ້, ອັນທີສອງມາເລື່ອງຂອງການຈູດເຜົາ, ອັນທີສາມກໍເຫັນເລື່ອງຂອງການຄ້າຂາຍເຄື່ອງປ່າຂອງດົງເນາະ. ເຊິ່ງທັງສາມອັນນີ້ນີ້ ຄັນຊິເວົ້າແລ້ວມັນໄປນຳກັນບໍ່ໄດ້. ເປັນຫຍັງຄືໄປນຳກັນບໍ່ໄດ້? ກໍຄືວ່າຖ້າເຮົາມີການຕັດໄມ້ທຳລາຍປ່າ ໃນອະນາຄົດຂ້າງໜ້າຕໍ່ໄປແລ້ວ ເຄື່ອງປ່າຂອງດົງນີ້ກໍຊິບໍ່ມີ. ອັນທີສອງມາ ບາດນີ້ການຈູດເຜົາປ່າຄືກັນ. ຕົກມາຍາມແລ້ງກໍມີການຈູດປ່າ ເພື່ອໃຫ້ມັນແປນເຫັນແລ້ວສະຫວາດສະເຫວີຍ. ແລະຈຸດຫຼັກໆ ກໍຍັງຄິດຄືເກົ່າຢູ່ວ່າ ຖ້າເຮົາຈູດປ່າໄປແລ້ວ ຝົນຕົກຂຶ້ນມານີ້ນະ ມັນຊິເຮັດໃຫ້ຫຍ້າຕ່າງໆນີ້ຂຶ້ນໄວ. ອັນນັ້ນຄືຄວາມເຂົ້າໃຈຂອງເຮົາ. ມັນກໍແມ່ນຢູ່ ມັນຂຶ້ນໄວຢູ່, ແຕ່ວ່າການທີ່ເຮົາເຜົາ ເຮົາຈູດໄປຫັ້ນນະ ມັນກໍຕາຍໄວຄືກັນ. ເພາະສະນັ້ນແລ້ວ ສາມຂໍ້ທີ່ເວົ້າມານີ້ ມັນສວນທາງກັນເບິດ. ເພາະສະນັ້ນ ເຮົາຂໍຝາກທາງຊາວບ້ານສະໜາມໄຊພວກເຮົາເບິດທຸກຄົນນີ້ວ່າ ຂໍໃຫ້ຊ່ອຍເປັນຫູເປັນຕາໃຫ້ກັບທາງລັດເພິ່ນ ແລ້ວກະຈັ່ງໃດກໍຕາມເນາະ ທາງເຮົາກໍຊິນຳສະເໜີກ່ຽວກັບການປົກປັກຮັກສາ ແລ້ວກະເຮົາຂໍຂອບໃຈໃນການຕ້ອນຮັບຄວາມເປັນຢູ່ທັງເບິດ ແລະ ໂອກາດໜ້າເນາະ ຫຼັງຈາກທີ່ເຮົາຊິວາງແຜນໃນການໄປເບິ່ງແລ້ວ ເຮົາໄດ້ພາບຖ່າຍ ໄດ້ຮູບຂອງອົງມັງແລ້ວ ໂອກາດໜ້າເຮົາກໍຊິກັບມາຢ້ຽມຢາມຄືເກົ່າ. ປັດຈຸບັນນີ້ເຮົາຢູ່ບ້ານໃໝ່ສະໜາມໄຊເນາະ ຢູ່ຈຸດນີ້ເນາະ. ຈາກບ້ານໃໝ່ເຮົາໄປຈຸດທຳອິດນີ້ປະມານຈັກຫຼັກ? ຈາກບ້ານໃໝ່ຫາຈຸດທຳອິດນີ້ປະມານ 6 ຫຼັກເນາະ. ເຮົາມາຈອດລົດໄວ້ນີ້. ເອີ ເຮົາມາຈອດໄວ້ນີ້ ແລ້ວເຮົາຍ່າງໄປປະມານຫຼັກໜຶ່ງສອງຫຼັກນີ້ແຫຼະ. ແລ້ວອາດຈະເຈີ ຄັນບໍ່ເຈີແລ້ວມາອີກຈຸດນີ້. ໂອ້ ໝາຍຄວາມວ່າຊິໄປສອງຈຸດເນາະ. ສອງຈຸດ ເຮົາຊິໄປກ່ອນສອງຈຸດເນາະ. ໃນສອງຈຸດນີ້ມັນມີຊາວບ້ານໄດ້ເຄີຍພົບເຫັນຢູ່ບໍ່? ອັນນີ້ຊາວບ້ານອອກຫາກິນເນາະ ແຕ່ລະມື້ຈະພົບເຫັນຕະຫຼອດເນາະ ໃນເຂດຈຸດໂຕນີ້ເນາະ. ເຈົ້າ. ບັດນີ້ອີງຕາມເຮົາສຳຫຼວດກໍເຫັນວ່າມີຢູ່ໃນເຂດນີ້ເນາະ ອີງຕາມລາຍງານ ແລ້ວເຮົາກໍໄດ້ສຳຫຼວດຕົວຈິງເນາະ ເຫັນວ່າອົງມັງມັກອາໄສຢູ່ໃນເຂດນີ້ ໃນຈຸດນີ້ເນາະ ທີ່ໃນ ສອງຫ້ອງ. ເອີ ເຂດສອງຫ້ອງ ຄືໃກ້ກັບເຂດຫວງຫ້າມເດັດຂາດເຮົາເນາະ. ເຈົ້າ. ມັນຈະອາໄສຢູ່ແຖວນີ້ ມັນຈະເຄື່ອນໄປເຄື່ອນມາເນາະ ອົງມັງເນາະ ໃນເຂດ. ເຮົາຊິຂີ່ລົດໄປເນາະ ຈາກນັ້ນແລ້ວປະມານ 5 ເຖິງ 6 ຫຼັກ ກໍຍ່າງອີກ. ກໍປະມານຫຼັກສອງຫຼັກ ເຮົາຈະ ປະມານຫຼັກສອງຫຼັກ ຈຸດຢູ່ ຈຸດອົງມັງຢູ່ເນາະ. ໜ້າທີ່ຫຼັກໆຂອງເຮົານີ້ຖືວ່າທີ່ນັ້ນໄດ້ແມ່ນປົກປັກຮັກສາ ກວດກາລາດຕະເວນແຕ່ລະເດືອນນະ ບໍ່ໄດ້ຂາດ ຖືວ່າຊັ້ນ ຫຼືວ່າມີອັນໃດທີ່ເກີດຂຶ້ນ ຫຼືປະຊາຊົນລາຍງານມາ ຖືວ່າເຮົາໄດ້ອອກເຄື່ອນທີ່ ລາດຕະເວນໄປຫາບ່ອນຈຸດທີ່ມັນເກີດຂຶ້ນຫັ້ນນະ. ໃນເດືອນໜຶ່ງນີ້ ຕາມປົກກະຕິແລ້ວເຮົາອອກລາດຕະເວນນີ້ເດືອນຈັກເທື່ອ? ແຕ່ເດືອນໜຶ່ງສອງເທື່ອ. ເທື່ອທີໜຶ່ງແລ້ວຈະແມ່ນອອກຕົວໜຶ່ງແມ່ນລາດຕະເວນເນາະ. ເຈົ້າ. ສຳຄັນທີ່ສຸດ. ທີສອງແມ່ນກວດກາແລວ ໃນເກົ້າແລວນີ້ຖືວ່າ ເຈົ້າ. ຢ້ານຊາວບ້ານໄດ້ໄປທຳລາຍຖິ້ມ ແລ້ວກໍຕິດສາຍໄໝ. ອັນໜຶ່ງ ທີສອງມາແລ້ວແມ່ນຖ້າວ່າມີກໍລະນີ ແຕ່ວ່າບໍ່ຈຳເປັນຈະວ່າຖ້າອອກແຕ່ເປັນກຳນົດຫັ້ນນະ. ເຈົ້າ. ຖ້າວ່າມີກໍລະນີຈະແມ່ນອອກໄປ ສັ່ງອອກໄປເລີຍ ແຕ່ທະຫານອະນຸລັກ 14 ທະຫານ. ເທົ່ານັ້ນນະ. ເພິ່ນບໍ່ຄ່າບໍ່ຄັນບໍ່ດີດອກ. ຫ້ວຍຈະຫະນີ້ແຫຼະ ຫ້ວຍອັນນັ້ນເດີ ແປວ່າ ເຮົາ ຫ້ວຍສັງນັ້ນ ຫ້ວຍປາຍບໍ່ ຫ້ວຍຈະຫະເດ້ນີ້ ຫ້ວຍນາຈະຫະ ຫ້ວຍຈະຫະເດ້ນີ້ ໃຫ້ພົບໃຫ້ພໍ້ເດ້. ເຈົ້ານາຍເພິ່ນມາແຕ່ກະຊວງກໍໃຫ້ພົບພໍ້ເດ້. ເຈົ້າໜ້າທີ່ເຂົ້າມາ ບໍ່ແມ່ນວ່າເຂົາຢາກທຳລາຍເດ້ນີ້ ເຂົາຢາກອະນຸລັກ ຢາກລ້ຽງ. ເມື່ອກີ້ທາງຄະນະນຳພາເຮົາເຂົ້າໄປເບິ່ງໂຕອົງມັງ ເພິ່ນກະມີການຂໍຂະມາເຈົ້າທີ່ເຈົ້າທາງບົນບານ ເພື່ອໃຫ້ເຮົາໄປມື້ນີ້ໄດ້ເຫັນ ເພາະວ່າໃນການທີ່ເບິ່ງອົງມັງໄດ້ນີ້ຕ້ອງອາໄສໂຊກນຳເພິ່ນວ່າ ແຕ່ວ່າທາງໂຄງການທີ່ອະນຸລັກໂຕອົງມັງນີ້ກະໄດ້ອອກສຳຫຼວດແລ້ວ ກະມີຢູ່ປະມານໝ່ອງ 40 ເຖິງ 50 ໂຕ ຖ້າເຮົາໂຊກດີມື້ນີ້ກະຊິໄດ້ເບິ່ງກັນ ຕ້ອງນັ່ງຕິດຕາມເບິ່ງ. ມື້ເຊົ້ານີ້ເຮົາໄປໃສ? ມື້ເຊົ້ານີ້ ມື້ເຊົ້ານີ້ເຮົາມາຮອດນີ້ ເຂດນີ້ ມາເຂດນີ້ ບັດນີ້ເຮົາກັບມາຄືນເນາະ ກັບມາບ້ານ ບ້ານຄືນ. ບໍ່ ນີ້ ຢູ່ນີ້ ເຮົາຢູ່ນີ້ ຢູ່ແຖວນີ້. ເອົາ ມື້ຄືນເຮົານອນນີ້. ເອີ ເພາະວ່າເຮົາຂີ່ມາເດ້ ບັດນີ້ເຮົາຊິໄປຮອດ ເຮົາຊິໄປທາງນີ້. ອັນນີ້ຈຸດເຮົາໄປເພິ່ນເອີ້ນວ່າຫຍັງ? ຈຸດຄຳຜັກຫວານໃຫຍ່. ຄຳຜັກຫວານໃຫຍ່. ນ້ຳຄຳ ຫ້ວຍຕົວະ ນ້ຳຄຳບໍ? ນ້ຳຄຳ ນ້ຳຄຳ. ເອີ ນ້ຳຄຳຜັກຫວານ ນ້ຳຄຳຜັກຫວານໃຫຍ່. ເອີ ນ້ຳຄຳຜັກຫວານໃຫຍ່. ແມ່ນ. ຈຸດໝ່ອງນີ້ກໍມີເຫັນຊາວບ້ານພົບ ເຫັນ ພົບຢູ່ ພົບຢູ່ເລື້ອຍໆ. ປະມານຈັກໂຕເຂົາເຈົ້າເຫັນ? ເຂົາເຫັນຢູ່ນະ ເຫັນມື້ວານນີ້ ຄືເຈັດໂຕ. ເຈັດໂຕ. ຫົກໂຕ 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 ຫົກໂຕວານ ຫົກໂຕ ເຈັດໂຕ ມັນໄປບໍ່ສຸຂາດ. ອໍ ໄປຢູ່ປະຈຳເນາະ. ແຕ່ສົມມຸດວ່າຖ້າເຮົາໄປຈຸດນີ້ບໍ່ພໍ້ເດ້ ມີຈຸດອື່ນບໍ່? ນີ້ຍັງມີອີກຈຸດໜຶ່ງຢູ່ພຸ້ນ ຈຸດຕົວນັ້ນ. ແຕ່ຈຸດບ່ອນ ກັບເຂົ້າບ້ານຊະກ່ອນ. ເອີ ເຂົ້າບ້ານຊະກ່ອນແລ້ວ ບ້ານຊະກ່ອນ. ມັນມີຈຸດອອກມາ ໄປແລ້ວມີລົດຈອດລົດໄວ້ແລ້ວ ເຮົາຈັ່ງໄດ້ເຂົ້າໄປ. ໂອເຄ ໄປ ໄປ ທ່ານຜູ້ຊົມ ຕອນນີ້ກໍມີການວາງແຜນກັນເນາະ ທີ່ອອກໄປເດີນທາງໄປຫາສຳຫຼວດຕົວມັງໃນຊຸດທີສອງ ຫຼັງຈາກທີ່ເຮົາກິນເຂົ້າກິນນ້ຳກັນແລ້ວ ເຮົາກໍຊິແບ່ງທີມຄືເກົ່າ ຄືຂ້າພະເຈົ້າໄດ້ບອກທ່ານຜູ້ຊົມໄປແລ້ວວ່າ ຕໍ່ໄປນີ້ຂ້າພະເຈົ້າຊິໄປກັບ ສຸ ທີ່ເປັນສຸໂຮ ກ້ອງອີກຕົວໜຶ່ງນີ້ຊິຢູ່ຈັບຊຸມ ເພື່ອເປັນການບໍ່ໃຫ້ທ່ານຜູ້ຊົມໄດ້ພາດໂອກາດໄດ້ເບິ່ງຕົວມັງ. ຕ້ອງອົດໃຈຖ້າ ລໍອີກໜ້ອຍໜຶ່ງທ່ານຜູ້ຊົມ ໄດ້ເບິ່ງແນ່ນອນ. ທ່ານຜູ້ຊົມ ນອກຈາກທາງປ່າໄມ້ເພິ່ນໄດ້ມາເລື່ອງຂອງອະນຸລັກສັດປ່າແລ້ວ ກໍມີການກວດຄົ້ນເລດທີ່ແລ່ນກາຍໄປກາຍມາ ເພາະວ່າຊິມີການລັກລອບຕັດຕົ້ນໄມ້ທຳລາຍປ່າ. ກໍຖືວ່າເປັນຈຸດດີຢ່າງໜຶ່ງທີ່ຊາວບ້ານຊ່ອຍກັນເປັນຫູເປັນຕາ ໃນການທີ່ຈະເບິ່ງແຍງ ອະນຸລັກຮັກສາທຳມະຊາດຂອງເຮົາ ໂດຍສະເພາະປ່າໄມ້. ຖ້າຫາກວ່າປ່າໄມ້ຍັງອຸດົມສົມບູນຢູ່ນີ້ ພວກສັດຕ່າງໆກໍຊິບໍ່ໜີໄປໃສ ກໍຊິຢູ່ໃກ້ບໍລິເວນອ້ອມແອ້ມຂອງບ້ານ. ແຕ່ຖ້າວ່າຕົ້ນໄມ້ຖືກທຳລາຍແລ້ວ ຊັບພະຍາກອນທຳມະຊາດຫຼຸດນ້ອຍລົງ ສັດຕ່າງໆກໍຊິຍ້າຍຖິ່ນຖານໄປໝ່ອງອື່ນອີກ. ແລະ ອີກຢ່າງໜຶ່ງຄືຄວາມເຂົ້າໃຈລະຫວ່າງຊາວບ້ານປະຊາຊົນກັບແຜນການທີ່ມັນກໍ່ໃຫ້ເກີດເລື່ອງຂອງທຳມະຊາດ ກໍຖືວ່າຍັງຂາດຄວາມເຂົ້າໃຈກັນຢູ່ໜ້ອຍໜຶ່ງ. ທາງດ້ານຂອງປ່າໄມ້ເພິ່ນກໍພະຍາຍາມທີ່ຈະໃຫ້ເຮົາໄດ້ເບິ່ງຕໍ່ໄປ. ທາງທີມງານເພິ່ນກໍແບ່ງອອກເປັນສອງທີມເນາະ ກໍຄືວ່າທີມໜຶ່ງໄປທາງກຳຊ້າຍ ແລ້ວອີກທີມໜຶ່ງໄປທາງກຳຂວາ ແລ້ວກໍຈະເອົາທັງກ້ອງໄປທັງສອງທາງເລີຍ ເພາະວ່າເຮົາຊິບໍ່ມີການດັກຖ້າຄືມື້ເຊົ້ານີ້ ໃຫ້ປ່ຽນແຜນໃໝ່ ກໍຊິເປັນການຍ່າງເຂົ້າໄປຫາໂຕອົງມັງ. ກໍໃຫ້ທ່ານຜູ້ຊົມສັງເກດດີໆວ່າ ຖ້າຫາກວ່າເປັນອົງມັງໂຕຜູ້ເນາະ ກໍຊິມີເຂົາ, ຄັນເປັນໂຕແມ່ຊິບໍ່ມີເຂົາ, ກໍສັງເກດງ່າຍໆເອົາ. ແລ້ວກໍດຽວນີ້ກໍເວລາກໍ 10 ໂມງ 10 ໂມງພໍດີເລີຍ ເປັນການເຂົ້າຫາຈຸດໝາຍຈຸດທີສອງ ກໍຄາດຫວັງວ່າຊິໄດ້ເຫັນໂຕມັງອີກ ແລະ ກໍສຳຄັນທີ່ສຸດຄືສາມາດຖ່າຍຮູບໄປຝາກກັບທາງບ້ານໄດ້. ໄປ ທ່ານຜູ້ຊົມ ໜ້າເສຍດາຍ ເມື່ອກີ້ຂ້າພະເຈົ້າເຫັນສາມໂຕ ແຕ່ວ່າຊ່າງພາບຂອງເຮົາບໍ່ສາມາດທີ່ຈະບັນທຶກພາບໄວ້ທັນ ເພາະວ່າເພິ່ນຢືນແລ້ວເພິ່ນຫັນຫຼັງໃຫ້ ຈັ່ງນັ້ນເພິ່ນແລ່ນໄປເລີຍທັງໝົດສາມໂຕ. ໜ້າເສຍດາຍ. ນີ້ກໍຂ້າພະເຈົ້າເລີຍພາທ່ານຜູ້ຊົມມາເບິ່ງຮອຍທີ່ເພິ່ນນອນເນາະ ໜຶ່ງໂຕ ສອງໂຕ ນີ້ໂຕທີສາມ. ສ່ວນຫຼາຍແລ້ວໂຕອົງມັງຊິຢູ່ກັນເປັນກຸ່ມ ຢ່າງນ້ອຍໆສາມໂຕຂຶ້ນເມືອ ຊິບໍ່ຢູ່ໂຕແບບໂຕດຽວໆ ເພາະວ່າສັດຊະນິດນີ້ເພິ່ນຈະຢູ່ເປັນກຸ່ມ ແລ້ວກະການແຕກກຸ່ມແຕກຝູງທັງຫຼາຍເນາະ ຖ້າວ່າມີຄົນມາຫາແລ້ວເຫັນຄົນແຕກຕື່ນ ເພິ່ນກໍຊິໄປຄົນລະທິດລະທາງ ເສັດແລ້ວກໍຊິກັບມາໝ່ອງເກົ່າ ເປັນຈຸດພິເສດຂອງໂຕອົງມັງ. ອັນນີ້ຂ້າພະເຈົ້າກໍຊິໄປສົມທົບກັບ ລາຍງານວ່າໃນການທີ່ຈະອອກມາຫາມື້ນີ້ເນາະ ຕາມຈຸດຕ່າງໆທີ່ເຮົາວາງແຜນກັນໄວ້ນີ້ ກະຍັງບໍ່ພໍ້ໂຕມັງກັນ ແຕ່ວ່າຕາມຄຳບອກເລົ່າຂອງຊາວບ້ານ ຂອງປະຊາຊົນ ກໍບອກວ່າມື້ເຊົ້າເພິ່ນກໍໄດ້ເຫັນໂຕມັງຢູ່ນີ້. ເປັນຈັ່ງໃດກໍຕາມເນາະ ເຮົາກໍຊິພະຍາຍາມຫາໂຕມັງໃຫ້ທ່ານຜູ້ຊົມໃຫ້ໄດ້ ແລ້ວກໍອີກຢ່າງໜຶ່ງ ທ່ານຜູ້ຊົມຊິເຫັນວ່າປ່າຂອງທີ່ນີ້ກໍຍັງອຸດົມສົມບູນດີ ກໍຍ້ອນວ່າມີການປົກປັກຮັກສາ ແຕ່ວ່າຊາວບ້ານກັບທາງເມືອງກໍຍັງບໍ່ເຂົ້າໃຈກັນ ເລື່ອງຂອງການອະນຸລັກຮັກສາປ່າໄມ້. ປະຊາຊົນຍັງເຂົ້າໃຈວ່າຫາກມີການປູດຈູດເຜົາປ່າ ກໍຊິເລັ່ງໃຫ້ມີການ ຫຍ້າຕ່າງໆກໍຊິຂຶ້ນໄວເມື່ອຝົນຕົກ ແຕ່ວ່າຕາມຫຼັກຄວາມເປັນຈິງແທ້ໆແລ້ວ ຫາກມີການຈູດເຜົາປ່າກໍເປັນການທຳລາຍປ່າ ເຮັດໃຫ້ຊັບພະຍາກອນປ່າໄມ້ຫຼຸດລົງໄປເລື້ອຍໆ. ສິ່ງເຫຼົ່ານີ້ກໍຖືວ່າເປັນໜ້າທີ່ຫຼັກຂອງກະສິກຳປ່າໄມ້ ແລະກະພີ່ນ້ອງປະຊາຊົນທຸກໆຄົນເນາະ ຕ້ອງຊ່ອຍກັນໃນການຮັກສາ ແລະກະໃຫ້ຄວາມຮູ້ ໃຫ້ຄວາມເຂົ້າໃຈກັນ ໃນທີ່ສຸດແລ້ວໃຫ້ຮັກສາປ່າໄວ້ເປັນດີທີ່ສຸດ. ລັກສະນະຂອງປ່າທີ່ອົງມັງຢູ່ສ່ວນຫຼາຍແລ້ວຊິເປັນປ່າໂຄກ ແລ້ວກະປ່ານັ້ນກໍຄືບໍ່ໜາປານໃດ ເພາະວ່າໂຕອົງມັງເຂົາກໍຊິມີຈຸດໃນການວາງແຜນໃນການທີ່ໜີຂອງເຂົານຳອີກ ເພາະວ່າເຮົາສັງເກດມາຫຼາຍໆຈຸດແລ້ວ ກໍຄືວ່າອົງມັງສ່ວນຫຼາຍແລ້ວເນາະ ເຂົາຊິຢູ່ໝ່ອງທີ່ວ່າປ່ານ້ອຍໆ ເປັນປ່າໂລ່ງ ປ່າບໍ່ໜາປານໃດ. ແລະ ການເບິ່ງໂຕອົງມັງນີ້ເໝາະສົມທີ່ສຸດຄືຕ້ອງມາຕອນເຊົ້າ ຕັ້ງແຕ່ 6 ໂມງເຊົ້າ ແລະ ເຂົ້າໄປຫາຈຸດທີ່ອົງມັງຢູ່ນີ້ບໍ່ໃຫ້ເກີນ 7 ໂມງ ເພາະວ່າຕອນເຊົ້ານີ້ອົງມັງນີ້ເຂົາຊິອອກຫາກິນ. ຄັນສວຍມາຈັກໜ້ອຍກໍຊິເຂົ້າໄປຢູ່ໃນປ່າແລ້ວກໍນອນ. ເອົາລະທ່ານຜູ້ຊົມ ອ້າວ ຖືວ່າໂຊກດີເຮົາມື້ນີ້ ເຫັນແລ້ວ ເຫັນແລ້ວ ຢູ່ເປັນຝູງເລີຍບັດນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມີແຕ່ເຂົາໃຫຍ່ໆ ຖ່າຍໂລດ ໃກ້ໆໂລດ ຮັກເຂົາໃກ້ໆ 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 ໃກ້ໆ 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 ຖ່າຍ ທຳຊິຖ່າຍບັດນີ້ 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 ພຸ້ນ ພຸ້ນ ໄປໄລ່ລົງໂລດບັດນີ້ ທຳຊິຖ່າຍບັດນີ້ ສອງ ສີ່ ຫົກ ແປດ 10 10 ໂຕ ເອົາ ນຳລົງກ່ອນ. ຄັນຂີ່ລົດມັນແລ່ນບໍ່ໄກ ລົ້ມແລ້ວບັກນັ້ນ ໂອ້ຍ ຕົກຂຸມ. ຂາກ້ອງມາໄດ້ໄວໆ ດວດໆ ໂອ້ຍ. ໃສ່ໂລດ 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 ຢາກໃສ່ ໃສ່ໂລດ ມັນໄດ້ຮູບຫຼາຍແລ້ວແຫຼະ. ສອງ ສີ່ ຫົກ ແປດ ນີ້ແຫຼະ ສູງສອງໂຕ. ໄປ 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 ນຳກວດມັນໂລດ ນຳກວດມັນໂລດ. ໂອເຄ ນຳມານີ້ ໄປທາງນີ້ ຮະ ນຳມານີ້ນະ ໄປ. ຊຸມເຂົ້າກັນ ຊຸມເຂົ້າກັນ. ຂັບດຽວ ເຂົາຄ່ອຍແລ່ນນະ ດຽວເຂົາແລ່ນ ເຂົາແລ່ນ. ຢ່າເດ້ມື ຢ່າເດ້ມື. ອັນນີ້ມັນນອນຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຂົ້າໃກ້ໆໂລດ ເຂົ້າໃກ້ໆໂລດ ມີແຕ່ໂຕເທິງໃຫຍ່ໆ ຫັ້ນໆ ມັນໜູ ເຫັນບໍ່ ເຫັນບໍ່ ມັນໜູ ຖ່າຍເຂົາໂລດ ຖ່າຍເຂົາໂລດ ໃກ້ໆ ໃກ້ໆ ເຫັນບໍ່ຫັ້ນ ກ່ຽວເຂົາ ກ່ຽວເຂົາ ພີ່ວຽງ ກ່ຽວເຂົາ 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 ກ່ຽວເຂົາ. ເປັນໃດຄວາມຮູ້ສຶກ? ໂອ້ ດີໃຈຫຼາຍ ເພາະວ່າເຮົາມີແຕ່ເວົ້າຊື່ໆຫັ້ນນະ ອັນ ຢ້ານນ້ອງບໍ່ເຊື່ອ. ອັນພວກອື່ນເພິ່ນບໍ່ຮູ້ວ່າ ເລື່ອງຊິວ່າຕົວະອັນຫຍັງນະ. ເຈົ້າ. ຄວາມໝາຍກະ ບັດສຸດທ້າຍກໍເຫັນ ກໍຖືວ່າ ໂອ້ ດີໃຈນຳ ກໍຢ້ານທາງທີມງານລາສຕານີ້ເສຍຖ້ຽວກ່ອນ. ຢ້ານບໍ່ເຊື່ອກໍທໍ່ກັນ. ເພາະວ່າໃນການເບິ່ງໂຕອົງມັງເນາະ ເຮົາກໍຕ້ອງປັບສະພາບການຕາມທີ່ຊາວບ້ານເພິ່ນບອກໃຫ້ຂໍ້ມູນມາ ຕ້ອງເອົາສຶກສາໄປນຳ ກໍຍ້ອນວ່າຢາກໄດ້ພາບໄປຝາກທ່ານຜູ້ຊົມຫັ້ນແຫຼະ. ເບິ່ງຫຼາຍແບບ ຮູບແບບເນາະ. ເຈົ້າ. ອັນຕາມປົກກະຕິແລ້ວນີ້ ເພິ່ນຊິຢູ່ກັນເປັນກຸ່ມເປັນຝູງຈັ່ງຊີ້ບໍ່? ແຕ່ວ່າມັນເປັນບາງຊ່ວງເນາະ. ເຈົ້າ. ມັນມີລະດູ ຂຶ້ນກັບລະດູການ. ເປັນລະດູການ ຖ້າເດືອນ 2 ເດືອນ 3 ເດືອນ 4 ນີ້ ອາດຈະມັນຢູ່ເປັນໝ່ອງສາມໝ່ອງສີ່ ເດືອນນີ້ມັນຈະຢູ່ເປັນ 9 10 ຫຼື 20 ກໍເປັນໄດ້. ມັນລະດູ ມັນເລີ່ມ ລະດູ ຄັນຖ້າວ່າເດືອນ 7 ເດືອນ 8 ເດືອນ 9 ເດືອນ 10 ໄປແລ້ວ ມັນຢູ່ບ່ອນລະໂຕສອງໂຕ. ເຈົ້າ. ມັນຢູ່ເປັນຈຸ່ມດຽວນີ້ກໍເພາະວ່າມັນປົດເປືອກເນາະ. ປະສົມພັນຍາມນີ້. ປະສົມພັນຍາມນີ້. ຍາມຊິປະສົມພັນນີ້ ຊິມາຢູ່ກັນເປັນກຸ່ມເປັນຝູງຈັ່ງຊີ້. ໂອ່ງມະຫາມັງບໍ່? ຍາມໂອ່ງມະຫາມັງເລີຍ. ອໍ ຕາມ ຄຳສຸພາສິດເພິ່ນເວົ້າ ສຸພາສິດເວົ້າມາຄື ໂອ່ງມາຢາມມັງ. ອໍ ຕົວຜູ້ມາຫາຕົວແມ່ແຫຼະ ແມ່ນແລ້ວ ກໍໄດ້ຢູ່ເປັນຝູງ. ຊ່ວງໄລຍະຂອງເດືອນໃດຫາເດືອນໃດ ແບບເພິ່ນຊິຢູ່ກະຈາຍກັນນີ້? ຖືວ່າມັນ ຍາມຝົນ ນີ້ລະ ເດືອນ 7 ເດືອນ 8 ເດືອນ 9 ເດືອນ 10 ກະຈາຍ ເດືອນ 11 12 ຖ້າວ່າປາມັນແປນແລ້ວ ມັນກໍຊິເຕົ້າໂຮມກັນຢູ່ເປັນສີ່ເປັນຫ້າເປັນ 10 ເພາະວ່າມັນອາໄສແບບວ່າລາຍຕາເບິ່ງໃສ່ກັນນັ້ນ ຖືວ່າ ແນມ ພວກອັນນັ້ນ ເຫັນບໍ່ ເຫັນນີ້ ຕົວນອນຫຼາຍໂຕ ຕົວຢືນຜູ້ດຽວເດ້ຫະ. ມີຕົວຢືນຕົວນອນ ມີທະຫານຍາມນະ ເວົ້າງ່າຍໆ ມີທະຫານຍາມ. ຈຸດພິເສດຂອງເພິ່ນຄືວ່າ ເພິ່ນບໍ່ມັກຢູ່ໃນປ່າທຶບໆເນາະ. ບໍ່ໄດ້ແລ້ວ ເຂົ້າດົງບໍ່ໄດ້ ດອນກໍບໍ່ເຂົ້າ. ເພາະວ່າເຂົາ ລາວຂ້າເຂົາລາວເດ້ ປົບກໍບໍ່ທັນສັດຕູ. ປ່າເປີດແປນນະ ປ່າໂຄກ ຄື ມີນ້ຳ ມີຫຍັງ ມີໄມ້ຫຍັງເຄືອຫຍັງຊິເກາະເຂົາລາວເດ້ ລາວເຂົ້າບໍ່ໄດ້ເດ້. ເຂົ້າບໍ່ໄດ້ ຢູ່ບ່ອນແປນ ສາຍດອນສາຍຫຍັງ. ເຈົ້າ ແລ້ວປະຊາຊົນເຮົາຊ່ອຍກັນຮັກສາຈັ່ງໃດແດ່? ປະຊາຊົນທັງທີມງານພວກເຮົາແຫຼະ ຖືວ່າມີການລາດຕະເວນ ແລະ ທັງປະຊາຊົນໄປມາກະ ຕິດຕາມ ໃຫ້ມີສະພາບຫຍັງຕ່າງໆ ຫຼືວ່າມີຄົນຖືອາວຸດ ຫຼືໄປຜິດປົກກະຕິແລ້ວ ເຂົາກໍຈະມາລາຍງານພວກເຮົາ ພວກເຮົາກໍໄດ້ອອກໄປເຮັດວຽກຕິດຕາມກວດກາເບິ່ງຄືນ. ເຈົ້າ ຜູ້ທີ່ເປັນຜູ້ປະສານງານໂຄງການ ແລະ ເປັນຜູ້ທີ່ຈະຄຸ້ມຄອງສັດນີ້ ມີຄວາມຮູ້ສຶກຈັ່ງໃດແດ່ມື້ນີ້? ຂ້າພະເຈົ້າກໍດີໃຈຫຼາຍເນາະ ທີ່ທາງທີມງານເຮົາສາມາດເຫັນໄດ້ເນາະ ເພື່ອໄປຝາກທາງບ້ານ ຫຼືວ່າຕ່າງປະເທດເນາະ ໃຫ້ຮັບຮູ້ວ່າໃນເຂດໂອ່ງມັງຫັ້ນມັນມີແທ້ເນາະ. ບາງຄົນຊິໄດ້ຍິນແຕ່ຊື່ວ່າໂອ່ງມັງເນາະ ບໍ່ຮູ້ເນາະວ່າມັນເປັນ ໂຕຈັ່ງໃດ ໂຕແນວໃດເນາະ. ຊຶ່ງມັນເປັນສັດຊະນິດໜຶ່ງທີ່ຫາຍາກເນາະ ທີ່ໃກ້ຈະສູນພັນໃນໂລກແລ້ວ. ເຈົ້າ. ຄືຢູ່ໃນປະເທດລາວເຮົານີ້ກໍມີແຕ່ຢູ່ໃນແຂວງສະຫວັນນະເຂດ ຫຼືວ່າເມືອງຊົນນະບູລີນີ້ ທີ່ຍັງເຫຼືອຢູ່ເນາະ. ເຈົ້າ. ແລ້ວເຮົາຊິມີການຕໍ່ຍອດໃນການທີ່ຈະອະນຸລັກຮັກສາແນວໃດອີກ ຄືແຜນການຂ້າງໜ້າ? ແຜນການຂ້າງໜ້າ ພວກຂ້າພະເຈົ້າກໍຄືຈະເລີ່ມແຕ່ປີ 2010 ຮອດ 2013 ເນາະ. ເຈົ້າ. ຈະມີການວາງແຜນຈັດສັນລະອຽດເນາະ ໃນເຂດອະນຸລັກເຮົານີ້ເນາະ. ບ່ອນໃດເປັນເຂດຫວງຫ້າມ ແລະ ເຂດຄຸ້ມຄອງນ້ຳໃຊ້ຂອງຊາວບ້ານເນາະ ເຮົາຈະໄດ້ຈັດສັນລະອຽດກ່ອນຈະກ້າວໄປສູ່ເປີດແຫຼ່ງທ່ອງທ່ຽວເນາະ ເຮົາຕ້ອງຈັດສັນລະອຽດກ່ອນເນາະ ໂຕນີ້. ເຈົ້າ ກໍຕ້ອງມີ ມີການໂຄສະນາເຜີຍແຜ່ ປູກຈິດສຳນຶກໃຫ້ປະຊາຊົນເຂົ້າໃຈເນາະ ຕໍ່ວຽກງານອະນຸລັກໂອ່ງມັ່ງເຮົານີ້ເນາະ ເພື່ອໃນອະນາຄົດ ເພື່ອຈະໃຫ້ມີລາຍໄດ້ໃຫ້ແກ່ຊຸມຊົນເນາະ ແມ່ນ ປະຊາຊົນເຮົາເນາະ. ທ່ານຜູ້ຊົມ ຂ້າພະເຈົ້າກະຮູ້ສຶກດີໃຈ ແລະກະພາກພູມໃຈເນາະ ແທນຫົວໜ້າໂຄງການ ແທນຜູ້ປະສານງານ ໂດຍສະເພາະແທນຊາວບ້ານສາມໝູ່ບ້ານ ເຈົ້າ ທີ່ມີຊັບພະຍາກອນທຳມະຊາດອັນລ້ຳຄ່າໃຫ້ກັບປະຊາຊົນຄົນລາວເຮົາ. ກໍຂໍໃຫ້ພີ່ນ້ອງທາງບ້ານ ຫຼືວ່າປະຊາຊົນ ຫາກວ່າມີອັນໃດກໍຕາມທີ່ເປັນສາມາດທີ່ຈະອະນຸລັກຮັກສາໄດ້ ກໍຊ່ອຍກັນຮັກສາ ໂດຍສະເພາະຊັບພະຍາກອນທຳມະຊາດ. ຂ້າພະເຈົ້າກໍຊິເປັນໜຶ່ງໃນຫັ້ນ ໃນການທີ່ຈະສະທ້ອນວິຖີຊີວິດ ແລະ ການນຳສະເໜີເພື່ອປະກອບສ່ວນຕ່າງໆ ໃຫ້ກັບຊາວບ້ານ ໃຫ້ກັບຄົນລາວເຮົານີ້ ໄດ້ມີຄຸນຄ່າ ໄດ້ມີຊັບພະຍາກອນທີ່ເຜີຍແຜ່ໄປທົ່ວໂລກ ໃຫ້ຊາວໂລກໄດ້ເຫັນ ແລະ ຄົນລາວເຮົາກະຊິເປັນອີກຜູ້ໜຶ່ງທີ່ສາມາດທີ່ຈະເອົາສິ່ງຕ່າງໆຫັ້ນເນາະ ມາເພີ່ມຄຸນປະໂຫຍດໃຫ້ມັນໄດ້ ໂດຍທີ່ຄົນລາວເຮົາກະມີຊັບພະຍາກອນທຳມະຊາດຍັງຢູ່ຄືເກົ່າ ບໍ່ໄດ້ຖືກທຳລາຍ. ເຈົ້າ. ໂອ້ຍ ເຫັນຄົນມັນກໍແລ່ນໂລດຫວາ. ໂອ້ ເອື້ອຍກໍເຫັນເລື້ອຍໆຢູ່ຕິ. ເນາະ ເຈົ້າ ເຈົ້າ. ເຮົາຢາກເຮັດຄືເອື້ອຍເປັນໄດ້ບໍ່ນີ້? ຢາກສານຈັ່ງຊີ້ໄດ້ບໍ່? ຢາກໄຖຫຍ້ານີ້ນະ ສອນໄດ້ບໍ່? ນັ້ນແຫຼະ ກໍຊິໄດ້ເຫັນມັນເນາະ ຄືລາວເຫັນນັ້ນແຫຼະ ເຫັນບໍ່? ຕາໂງນລາວເຫັນແຫຼະ. ເອີ ເດີ ຂອບໃຈຫຼາຍໆ. ເມຍອ້າຍປະ ນ້ອງກະສະຮັບເອົາ ຢ່າສູ່ເສົ້າເດີອ້າຍຄົນຫຼໍ່.